ະຫວັດດີ FC ທຸກໆຄົນທາງເຟສບຸກ ແລ້ວກໍຢູທູບເນາະ. ມື້ນີ້ເຮົາຈະມາອັບເກຣດວາວໂຕນີ້ເນາະ, ອັບເກຣດເຫຼັກໂຕນີ້ໃຫ້ພີ່ນ້ອງທຸກຄົນເບິ່ງເນາະ. ຖືວ່າເຫຼັກໂຕນີ້ກໍໄດ້ໃຊ້ງານໄປໄລຍະໜຶ່ງເນາະ, ມານຳໂຮງງານເດີມໆໂຮງງານ ແຕ່ວ່າຍິງບໍ່ຄ່ອຍໂອເຄແລ້ວເນາະ, ມາໃຫ້ຂ້າພະເຈົ້າປ່ຽນໂອລິງຊຸບເປີລີນແບຣນໂມເວອາເນາະ. ແລ້ວກໍຂ້າພະເຈົ້າໄດ້ອັບເກຣດເນາະ, ຂ້າພະເຈົ້າໄດ້ເປີດລົມປະໄວ້ 3-4 ຊົ່ວໂມງແລ້ວເນາະ, ຖືວ່າອັບເກຣດໄປຮຽບຮ້ອຍເນາະ ໂຕນີ້ເນາະ. ເປີດລົມປະໄວ້ 3-4 ຊົ່ວໂມງ ບໍ່ເຫັນໄຫຼແລ້ວເນາະພີ່ນ້ອງ, ຍັງຢູ່ 10 ປາຍໆ. ທາງນີ້ປ່ອຍໄດ້ 3-4 ຊົ່ວໂມງກວ່າແລ້ວເນາະ. ເປີດລົມອອກໃຫ້ເບິ່ງເນາະ. ນີ້ເນາະ ໄຂອອກມາເນາະ. ນີ້ເນາະ ກໍຖືວ່າລູກຄ້ານີ້ອັບເກຣດໄປແລ້ວ, ຖືວ່າຕອກເຮັດໃຫ້ຊຸບເປີລີນໂຕນີ້ເສຍເນາະ, ເຮັດໃຫ້ຊຸບເປີລີນໂຕນີ້ເສຍ, ລົມຈະໄຫຼຫຼຸດລົງ ໄຫຼລົງເນາະພີ່ນ້ອງເນາະ. ໄຫຼລົງໄຫຼຂຶ້ນກໍມີເດີພີ່ນ້ອງ, ໄຫຼລົງເຮັດໃຫ້ມັນໄປແຮງເນາະ, ໄຫຼຂຶ້ນເຮັດໃຫ້ມັນແຮງເກີນພີ່ນ້ອງ. ອັນນີ້ເນາະ ຍົກຕົວຢ່າງວ່າ ຖ້າພີ່ນ້ອງອັບເກຣດແລ້ວຕອກລົງໄປເນາະ, ຕ້ອງໄດ້ທົດລອງເບິ່ງເນາະ, ທົດລອງແລ້ວກໍເອົາຫັນວັງເທສໃສ່ສູບທົດລອງເບິ່ງເນາະ. ໃນເມື່ອວ່າລົມອອກຢູ່ກົ້ນນີ້ເນາະ, ອອກຢູ່ກົ້ນນີ້ເນາະ, ພີ່ນ້ອງກໍເອົາຟັດ ຟັດ ຈັ່ງຟັດເນາະ ໂຕນີ້ເນາະ. ດີແທ້ແມ່ນວ່າປ່ຽນແລ້ວ ຕອກລົງເຂົ້າໄປແລ້ວແມ່ນວ່າໃຫ້ຟັດເນາະ, ຟັດສັກຈັກໜ້ອຍໜຶ່ງເພື່ອບໍ່ໃຫ້ມັນຫຼຸດ. ຖ້າເຮົາບໍ່ຟັດນະ ລົມມັນເຮັດໃຫ້ລົມນີ້ມັກຫຼຸດເນາະ, ຫຼຸດ. ຖ້າລົມມັນຫຼຸດ ຫຼຸດອອກຊິເຮັດໃຫ້ເຫຼັກມັນໄຫຼເນາະ. ໂຕນີ້ເນາະພີ່ນ້ອງເນາະ, ເຮົາປ່ຽນເຂົ້າໄປແລ້ວ ເຮົາກໍທົດລອງເບິ່ງ, ຄັນວ່າມັນໄຫຼ ຫາກວ່າເຫຼັກລົມອອກຢູ່ກົ້ນນີ້ ເຮົາກໍຟັດເນາະ. ວິທີຟັດນັ້ນກໍງ່າຍໆ ຫໍ່ກະດາດຊາຍເຂົ້າແບບນີ້ພີ່ນ້ອງ, ແລ້ວກໍຖູໆແບບນີ້ເນາະ, ຖູໆເນາະ. ວ່າແນ່ເນາະ ລົມມັກອອກຢູ່ຈຸກເຕີມລົມເນາະພີ່ນ້ອງເນາະ, ເຮົາກໍໄຂອອກມາເນາະ. ຖ້າລົມມັນອອກຢູ່ຈຸກເຕີມລົມນີ້ເນາະ, ເຮົາກໍໄຂເອົາຈຸກເຕີມລົມນີ້ອອກມາເລີຍເນາະ. ມັກອອກຢູ່ຈຸກເຕີມລົມບ່ອນນີ້ເນາະ. ໂຕນີ້ມັນຈະເປັນໂຕລະວິດເນາະ, ບາງອັນມັນເປັນກະແຈຫົກຫຼ່ຽມເນາະ. ເຮົາຈະເອົາໂຕລະວິດນີ້ມາປິ່ນອອກເນາະ, ປິ່ນທາງໂຕນີ້ອອກ, ມັນຈະມີໂອລິງຢູ່ໃນເດີພີ່ນ້ອງ, ມີສະປຣິງແລ້ວກໍໂອລິງຢູ່ໃນເນາະ. ເຮົາເລີຍອອກມາເນາະ, ໂຕລະວິດປິ່ນອອກມາແບບນີ້ເນາະພີ່ນ້ອງເນາະ, ເນາະ ເດ້ເນາະ. ຢູ່ໃນນີ້ມັນຈະມີຊຸບເປີລີນເນາະພີ່ນ້ອງເນາະ, ມັນຈະມີສະປຣິງ ສະປຣິງແລ້ວກໍຊຸບເປີລີນເນາະ. ມັນຂາດຊຸບເປີລີນໂຕນີ້ເນາະພີ່ນ້ອງເນາະ ຫຼືວ່າມັນເປື້ອນເນາະ. ເດ້ ເອົາອອກມາເຊັດຊະເນາະ. ຖ້າວ່າພີ່ນ້ອງມັນຮົ່ວ ບໍ່ຈຳເປັນຈະໄປຊື້ອັນນ່າ ລູກເຕີມລົມໃໝ່ເນາະພີ່ນ້ອງ, ໂຕນີ້ເປັນລູກເຕີມລົມເນາະ. ບໍ່ຈຳເປັນຈະໄປຊື້ໂຕໃໝ່ເນາະ, ມີແຕ່ວ່າເອົາອັນນ່າ ວິທີແກ້ກໍ ລູກຈຸກເຕີມລົມຂອງລົດໃຫຍ່ ຢູ່ຮ້ານສ້ອມແປງທົ່ວໄປເຂົາຖິ້ມເນາະ ເຮົາກໍໄປມ້າງເອົາຈຸກເຕີມລົມຫັ້ນ ມັນຈະມີຊຸບເປີລີນນ້ອຍໆ ພີ່ນ້ອງ ແຫຼງໆ ນີ້ເນາະ ເອົາມາປ່ຽນໃສ່ເນາະ ຫຼືວ່າຢາງກັບໄຟຫວຽດເນາະ ສຸກເສີນເນາະ ພີ່ນ້ອງ ຢາງກັບໄຟຫວຽດ ຢູ່ນຳຈຸກເຕີມລົມລົດໃຫຍ່ລົດໄຖມັນຈະມີເດີ ຊຳແອລົດໃຫຍ່ລົດໄຖ ຈຸກເຕີມລົມຂອງຊຳແອລົດໃຫຍ່ລົດໄຖເນາະ ເອົາມາປ່ຽນໃສ່ທົດແທນເນາະ. ແລ້ວເຮົາກໍເອົາເຂົ້າຄືເກົ່າພີ່ນ້ອງເນາະ ເອົາໂຕນີ້ເຂົ້າໄປຄືເກົ່າ ບໍ່ຈຳເປັນຈະໄປຊື້ໃຫ້ເສຍເງິນເນາະ ພີ່ນ້ອງເນາະ ສັ່ງໃຫ້ເສຍເວລາ. ໂຕຢູ່ນຳຈຸກເຕີມລົມລົດໃຫຍ່ມັນຈະທົນທານເນາະ. ມ້າງເອົານຳຈຸກເຕີມລົມລົດໃຫຍ່ມາໃສ່ເນາະ ພີ່ນ້ອງເນາະ ແລ້ວກໍຫັນໃຫ້ແໜ້ນໆ ເດີ ໂຕນີ້ເດີ ພີ່ນ້ອງເດີ ປະມານນີ້ເນາະ ພີ່ນ້ອງເນາະ ຖ້າມັນຮົ່ວອອກນີ້ເນາະ. ສຳລັບແລັກນີ້ເນາະ ສຳລັບຜູ້ທີ່ຢາກອັບເກຣດໃສ່ແຫວນມູ VR ເນາະ ເພາະວ່າແຫວນໂຕເລີ່ມໆ ມັນອ່ອນເນາະ ຍິ່ງເຮັດໃຫ້ລົມມັນບໍ່ຢາກຄົງທີ່ເນາະ ຂຶ້ນໆ ລົງໆ ເນາະ ບາດໄປນີ້ໄປນັ້ນ ບາດຕົກຊ້າຍຕົກຂວາ ພີ່ນ້ອງເນາະ. ເຮົາກໍປ່ຽນໃສ່ແຫວນມູ VR ແຫວນໂຕນີ້ມັນແຂງ ມັນເປັນເຫຼັກກາເນາະ ແຫວນມູ VR ນີ້ມັນເປັນເຫຼັກກາເນາະ ມັນແຂງດີເນາະ ທົນທານ ແຂງແຮງ ແຫວນຂອງຈາກປະເທດເຢຍລະມັນເນາະ ນີ້ເນາະ ແຫວນມູ VR ເນາະ. ສຳລັບຊຸບເປີລີນນີ້ເນາະ ພີ່ນ້ອງເນາະ ເວລາຕອກເຂົ້າໄປ ຢ່າໃຫ້ມັນເສຍເນາະ ຄັນຊຸບເປີລີນໂຕນີ້ເສຍ ຖືວ່າໄດ້ຟັດໃສ່ກະດາດຊາຍນີ້ເນາະ. ບໍ່ຈຳເປັນຈະຊື້ຊຸບເປີລີນໃໝ່ກໍໄດ້ ຟັດ ເຈົ້າຟັດເອົາເນາະ ຟັດໃຫ້ມັນກ້ຽງໆ ໂລດ ຟັດເທົ່າທີ່ຈະກ້ຽງໄດ້ ພີ່ນ້ອງເນາະ ຟັດໃຫ້ມັນກ້ຽງໆ.